ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານໃໝ່ບ່າວຕູນນ້ອງບອງເນາະ ກະຍັງບໍ່ທັນໄດ້ມີຄວາມຄືບໜ້າຫຍັງເລີຍພີ່ນ້ອງ ຍັງຄືເກົ່າ ຢູ່ບ່ອນເກົ່າ. ທ້ອງຟ້າມື້ນີ້ກະຖືວ່າສົດໃສພີ່ນ້ອງ ສຳລັບຕອນເຊົ້າມື້ນີ້ກະບໍ່ໄດ້ມີຝົນຕົກ ແຕ່ວ່າຈະມີກ້ອນເມກ ຈະຢູ່ເປັນຈຸດເປັນຈຸດແບບນີ້ພີ່ນ້ອງເນາະ ຄືໃນໂທລະສັບຈະເຫັນແຈ້ງເລີຍຈັ່ງຊີ້ ເຫັນເປັນກ້ອນເປັນກ້ອນເລີຍ. ນີ້ ເອົາ ຫັນໜ້າຫັນຕາມາທາງນີ້ພີ່ນ້ອງເອີຍ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງ. ສຳລັບຄລິບວິດີໂອນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ພໍດີບ່າວຕູນກະຢາກຈະມາເວົ້າ ຢ້ານວ່າພໍ່ແມ່ພີ່ນ້ອງຍັງບໍ່ເຂົ້າໃຈເລື່ອງເຮືອນບໍ່ຈັ່ງຊີ້ ແລ້ວກະເລື່ອງຕອນບ່າວຕູນໄປຖ່າຍອາຂອງບ່າວຕູນມື້ວານນີ້ພີ່ນ້ອງ ຢ້ານພໍ່ແມ່ພີ່ນ້ອງບໍ່ເຂົ້າໃຈ ດຽວບ່າວຕູນຊິອະທິບາຍຄ່າວໆ ພີ່ນ້ອງເນາະ. ຈະເວົ້າເລື່ອງອາກ່ອນພີ່ນ້ອງ ແບບເວົ້າເລື່ອງ ມີ FC ທີ່ເຂົ້າໃຈເຮົາກໍຈະໃຫ້ກຳລັງໃຈ ແລະ ມີ FC ທີ່ເຂົ້າໃຈຢູ່ FC ເພິ່ນຢາກເບິ່ງເຮົາ ແຕ່ວ່າດ້ວຍຄວາມວ່າເວົ້າເລື່ອງງົມງາຍ ເພິ່ນບໍ່ຢາກເບິ່ງ ເພິ່ນບໍ່ຢາກເບິ່ງຫັ້ນນະ ຄັນເວົ້າເລື່ອງງົມງາຍ ເພິ່ນບໍ່ຢາກເບິ່ງ. ອັນນີ້ກະບ່າວຕູນກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆ ກະຈຳເປັນຕ້ອງໄດ້ເຮັດແບບນີ້. ຄັນຖາມວ່າບ່າວຕູນມີຄວາມເຊື່ອກ່ຽວກັບເລື່ອງແບບນີ້ໜ້ອຍຫຼາຍສ່ຳໃດ? ຄືບ່າວຕູນເປັນຄົນທັນສະໄໝແລ້ວ ກະ ຄືບ່າວຕູນເປັນຄົນທັນສະໄໝແລ້ວ ບ່າວຕູນຈະບໍ່ເຊື່ອ 100% ພີ່ນ້ອງເນາະ ບໍ່ເຊື່ອ 100%. ຄັນຖາມວ່າເຊື່ອບໍ່ ບ່າວຕູນມີຮີດແບບນີ້ ເຊື່ອ ເພາະວ່າເຮົາເຮັດແບບນີ້. ແຕ່ຖ້າຄັນຖາມວ່າທາງອາເພິ່ນເຈັບແບບນັ້ນ ເຊື່ອ 100% ບໍ່ ຍ້ອນຮີດ ກະບ່າວຕູນບໍ່ໄດ້ເຊື່ອ ບໍ່ໄດ້ເຊື່ອ 100% ພີ່ນ້ອງເນາະ. ປະມານແບບນັ້ນເດີພີ່ນ້ອງເດີ ກະບໍ່ໄດ້ວ່າ 100% ເລີຍ ບ່າວຕູນເຊື່ອກະບໍ່ໄດ້ເຊື່ອ ດ້ວຍຄວາມວ່າເຮົາກະຄົນທັນສະໄໝ ກະແນ່ນອນແຫຼະ ເຮົາຈະອີງໃສ່ແພດໝໍເປັນຫຼັກພີ່ນ້ອງເນາະ. ເວົ້າເລື່ອງພະຍຸພະຍາດມາກ່ອນ. ອັນນີ້ກໍຄືກັນ ທາງນ້າບ່າວເພິ່ນ ນ້າສາວເພິ່ນກະ ເອີຍ ທາງອາເພິ່ນກະພາໄປໂຮງໝໍເປັນທີ່ຮຽບຮ້ອຍແຫຼະ ຈັກໂຮງໝໍນັ້ນໂຮງໝໍນີ້ ເກືອບວ່າທົ່ວແຂວງເຊກອງນີ້ແຫຼະ ໄປໂຮງໝໍ ຈັກໂຮງໝໍຄລີນິກ ໂຮງໝໍລັດຖະບານ ໂຮງໝໍເອກະຊົນ ໄປໝົດພີ່ນ້ອງເນາະ. ໄປໝົດແລ້ວ ປົວນັ້ນປົວນີ້ ກິນຢາພື້ນເມືອງກະເບິດແລ້ວ. ພໍດີ FC ຄອມເມັນຫຼາຍຫັ້ນ ບາງຄົນກະວ່າເປັນພະຍາດອັນນີ້ ພະຍາດອັນນັ້ນ ເປັນເສັ້ນເລືອດສະໝອງແຕກບໍ່ ໂອ້ຍ ຫຼາຍພີ່ນ້ອງ ເພິ່ນຄອມເມັນ ກໍຕ້ອງຂອບອົກຂອບໃຈຫຼາຍໆ ພີ່ນ້ອງເນາະ. ອັນນີ້ກໍຄືບ່າວຕູນຢາກຈະມາອະທິບາຍໜ້ອຍໜຶ່ງ ຢ້ານວ່າພໍ່ແມ່ພີ່ນ້ອງຊິວ່ານະ ແບບ ບ່າວຕູນນ້ອງບອງບໍ່ຕ້ອງໄປງົມງາຍເດີ. ທີ່ຈິງນີ້ຄືບ່າວຕູນກໍ ຄືບ່າວຕູນເວົ້າຫັ້ນແຫຼະ ຖາມວ່າຕອນນີ້ນີ້ບ່າວຕູນຍັງຖືບໍ່ສາສະໜາແບບນັ້ນ? ຖື ຕອນນີ້ຖື. ແຕ່ຖ້າຄັນຖາມວ່າຍັງເຊື່ອບໍ່ແບບນັ້ນ ແບບເຊື່ອຫຼາຍບໍ່? ບໍ່ໄດ້ເຊື່ອຫຼາຍ ແຕ່ກໍມີໜ້ອຍຢູ່ໃນຫັ້ນ ມີໜ້ອຍ ປະມານນັ້ນ ພີ່ນ້ອງ ກໍບໍ່ໄດ້ຫຼາຍເນາະ ຈະເຊື່ອໜ້ອຍ ແຕ່ຈະເຊື່ອທາງວິທະຍາສາດເປັນຫຼັກ ພີ່ນ້ອງເນາະ ປະມານນັ້ນເດີ. ອັນນີ້ກໍຄືເລື່ອງໜຶ່ງ. ບັນຫາທີສອງ ພີ່ນ້ອງ ກໍເລື່ອງເຮືອນນີ້ ເລື່ອງເຮືອນນີ້ພີ່ນ້ອງເນາະ ກໍພໍດີນຳອ້າຍອັນນັ້ນ ຜູ້ທີ່ບ່າວນົງກັບບ່າວຕູນໄປສັ່ງວົງກົບຫັ້ນ ເພິ່ນຍັງບໍ່ທັນໄດ້ມາສົ່ງເທື່ອພີ່ນ້ອງເອີຍ. ກະຄົບ 7 ມື້ແລ້ວພີ່ນ້ອງ ກັບມື້ນີ້ ກັບມື້ວານນີ້ແຫຼະ ຄົບ 7 ມື້ ຄົບ 7 ມື້ແລ້ວ ແຕ່ວ່າເພິ່ນຍັງບໍ່ທັນມາສົ່ງເທື່ອ ຫຼືວ່າຍັງບໍ່ທັນໄດ້ແລ້ວບໍ່ ກະເຮົາກະບໍ່ໄດ້ວ່າເພິ່ນດອກ ຄັນບໍ່ແລ້ວກະເຮົາກະຍັງຖ້າຢູ່ ແລ້ວກະນະ ເຮົາກໍຕ່າງວ່າຖ້າເພິ່ນເລີຍ ດ້ວຍຄວາມວ່າພີ່ນ້ອງເຮົາກໍຍັງບໍ່ທັນໄດ້ວ່າງ ພີ່ນ້ອງເຮົາຍັງບໍ່ທັນໄດ້ວ່າງ ແຕ່ວ່າເມຍນີ້ ຄືນ້ອງບອງນີ້ເພິ່ນກໍວ່າ ຫຼືເພິ່ນປຶກສານະ ເພິ່ນວ່າ ຫຼືວ່າເຮົາໃຫ້ຊ່າງເພິ່ນມາກໍ່ເລີຍບໍ່ ແບບວ່າ ດ້ວຍຄວາມວ່າເຮົາອັນນ່າ ຮັບເງິນຜູ້ໃຫຍ່ແລ້ວຫັ້ນນະ ເຮົາລະຮັບເງິນຜູ້ໃຫຍ່ແລ້ວ ແລ້ວກະບໍ່ໄດ້ມາເຮັດ ບໍ່ໄດ້ເຮັດຫັ້ນນະ ຜູ້ໃຫຍ່ຊິເສຍຄວາມຮູ້ສຶກວ່າຊັ້ນ. ກະແມ່ນ ມີເຫດຜົນ ມີເຫດຜົນ ແຕ່ວ່າຄັນໃຫ້ຊ່າງມາກໍ່ ກະຈັ່ງຊີ້ແຫຼະ ໃນຄອມເມັນໃນຫຍັງກະຫຼາຍຢູ່ ເພິ່ນວ່າ ໂອ້ຍ 18 ລ້ານມັນບໍ່ເໝາະສົມດອກ ເພິ່ນວ່າ 18 ລ້ານແລ້ວຊ່າງມາກໍ່ຊີ້ນະ ມີແຕ່ກໍ່ຊື່ໆ. ແລ້ວກະຫຼາຍຄົນກະຢູ່ໃນບ້ານອີ່ຫຍັງ ເພິ່ນກະເວົ້າຢູ່ວ່າ ເອີ ຊ່າງກໍ່ນີ້ 18 ລ້ານ ໃຫ້ພີ່ນ້ອງດີກວ່າ ເພິ່ນວ່າ ຄັນມີເງິນກະບໍ່ເປັນຫຍັງ ແຕ່ນີ້ເຮົາ ເງິນເຮົາບໍ່ຫຼາຍ ກະໃຫ້ພີ່ນ້ອງມາເຮັດ ໃຫ້ພີ່ນ້ອງມາກໍ່ ກະລໍຖ້າເພິ່ນແລ້ວກ່ອນ ກະບໍ່ຕ້ອງຟ້າວບໍ່ຕ້ອງຟັງດອກ ເພິ່ນວ່າ ບໍ່ແມ່ນວ່າກໍ່ນີ້ກະແລ້ວເລີຍ ເພິ່ນວ່າຊັ້ນນະ. ບ່າວຕູນກະປຶກສາອີກ ປຶກສາເມຍ ປຶກສາອ້າຍນ້ອງ ວ່າເຮັດຈັ່ງໃດ. ເພິ່ນ ອ້າຍນ້ອງກະວ່າ ຄັນຖາມອ້າຍນ້ອງກະດ້ວຍຄວາມວ່າເຮົາ ຄືອ້າຍນ້ອງເປັນຄົນຕອບເນາະ ຄັນຖາມອ້າຍນ້ອງ ອ້າຍນ້ອງນະ ເພິ່ນຕອບຕະຫຼົກແດ່ ຕິດຕະຫຼົກແດ່ ເພິ່ນ ອ້າຍນ້ອງກະ ຄັນຖາມອ້າຍນ້ອງວ່າ ກະອ້າຍນ້ອງກະ ແຮະ ອ້າຍນ້ອງຢາກໃຫ້ຈ້າງແລ້ວເອີຍ. ເພາະວ່າຫຍັງຢາກໃຫ້ຈ້າງ? ອ້າຍນ້ອງກໍມີວຽກຄືກັນ ແຕ່ວ່າຢາກໃຫ້ຈ້າງ ສອງມາ ຂີ້ຂາດ ເພິ່ນວ່າ. ອັນນີ້ເພິ່ນເວົ້າແຕ່ຕິດຕະຫຼົກ ແຕ່ບໍ່ແມ່ນອັນນັ້ນດອກ ເພິ່ນບໍ່ໄດ້ຈິງຈັງດອກ. ແຕ່ຖ້າ ເພິ່ນວ່າ ແຕ່ຖ້າ ຄັນຖາມວ່າ ເຮັດແນວໃດເພື່ອປະຢັດງົບຫຼາຍທີ່ສຸດ ກະໃຫ້ພີ່ນ້ອງເຮັດ ອາດຈະບໍ່ງາມ ແຕ່ກະໄດ້ປະຢັດງົບຢູ່ໃນຫັ້ນລະ ເພິ່ນວ່າ. ມັນກະແມ່ນຄືເພິ່ນວ່າຫັ້ນລະ ພີ່ນ້ອງເນາະ. ເອົາ ບັດນີ້ກະຊິໂທຫາອ້າຍອັນນັ້ນກ່ອນ ຜູ້ທີ່ບ່າວຕູນກັບບ່າວນົງໄປສັ່ງໄມ້ ໄປສັ່ງວົງກົບມື້ນັ້ນຫັ້ນກ່ອນ ພີ່ນ້ອງເນາະ. ບໍ່ຮູ້ວ່າເພິ່ນເຮັດແລ້ວຮອດໃສແລ້ວ ພີ່ນ້ອງເນາະ. ເບີກໍຢູ່ນີ້ ເບີໂທອ້າຍເດ້ ອ່ານໃສ່ຄລິບນ້ອງເລີຍກໍໄດ້ ດຽວນ້ອງຊິກັບໄປຍ້ອນໄປເບິ່ງ. 59095169. 590 ນັ້ນເລີຍ. 590 95169. 951 ໂອເຄເນາະ. ໂດຍ ປະມານນັ້ນແຫຼະ. 6 ມັນຕິດ 9 ແຕ່ຕອນແລກ ມັນຕິດໄດ້ ດຽວຊິໂທຫາ 59 ນັ້ນເລີຍ. 590 95169. ໂອເຄເນາະ. ໂດຍ ປະມານນັ້ນແຫຼະ. ມັນຕິດແຕ່ຕອນແລກ ມັນຕິດໄດ້ຕອນແລກເນາະ. ມັນຕິດໄດ້ຕອນແລງເພິ່ນວ່າ ແຕ່ມື້ນີ້ວັນຈັນ ມັນຂາດແລ້ວພີ່ນ້ອງ. ເອົາ ຊິໂທຫາອ້າຍເພິ່ນ ໜຶ່ງ ສອງ 590 590 951 951 69. ຕິດຢູ່. ອາໂລ ສະບາຍດີ. ອາໂລ ໂດຍ ສະບາຍດີ. ອາໂລ ໂດຍ ເຮົາຜູ້ໄປສັ່ງໄມ້ວົງກົບມື້ນັ້ນເດີ. ໂດຍ ໂດຍ ຢາກຮູ້ວ່າໄມ້ວົງກົບທີ່ເຮົາສັ່ງໄວ້ຮອດໃສແລ້ວເດ້? ມີຜູ້ຊິລົງຊ່ອຍບໍ່? ມັນໜັກອີ່ຫຼີເດ້ ຕົວໃຫຍ່ນະ. ໂອ້ ຊ່ອຍໄປຊ່ອຍຫາມບໍ່? ແມ່ນ ປະມານບ່າຍໂມງຫັ້ນນະ. ໂອ້ ບ່າຍໂມງນີ້ຊິເຂົ້າມາບໍ່? ໂດຍ ໂດຍ. ໂອ້ ຄືຊິບໍ່ມີແລ້ວ ເພາະວ່ານ້ອງກະຄາວຽກໄປ ພໍດີແມ່ເຖົ້າເພິ່ນໃສ່ວຽກ. ບໍ່? ໂດຍ ໂດຍ. ບັດເວລາໄປຫັ້ນ ຊິເອົາໄປລົງໝ່ອງໃດບັດນີ້? ເວລາໄປກໍເຂົ້າມາບ້ານຫ້ວຍດຳເລີຍ ດຽວເຮົາຊິລັດເອົາຢູ່ນີ້. ບໍ່ ຫຼືວ່າຕອນແລງບໍ່ ຫຼືວ່າຈັ່ງໃດ? ຕອນແລງກໍໄດ້ ປະມານ 4-5 ໂມງກໍໄດ້. ມັນຈັ່ງຊິມີຄົນຊ່ອຍເຮົາເນາະ. ໂດຍ ໂດຍ ແມ່ນໆ ມັນຈຶ່ງມີຄົນຊ່ອຍ ຄົນແບບວ່າອ້າຍເອື້ອຍນ້ອງແດ່ ແລ້ວກໍພີ່ນ້ອງຢູ່ໃນນີ້. ເປົາ ເອົາໂລດ. ໂດຍ ໂດຍ ມີແຕ່ວ່າຕອນແລງເດີ. ໂດຍ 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 ຕອນແລງປະມານ 4-5 ໂມງກໍໄດ້. ໂອເຄ ໂອເຄ. ໂດຍ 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 ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ແລ້ວ ແລ້ວພີ່ນ້ອງເອີຍ ໜ້າຈະແມ່ນແລ້ວມື້ນີ້ພີ່ນ້ອງເນາະ. ເພິ່ນວ່າໂຕໃຫຍ່ມັນຂຶ້ນບໍ່ໄດ້ ໂຕນີ້ແຫຼະ ໂຕປະຕູໜ້າພີ່ນ້ອງ ໂຕປະຕູໜ້ານີ້ຂຶ້ນບໍ່ໄດ້. ດຽວຊິເບິ່ງວ່າມັນແນວໃດພີ່ນ້ອງເນາະ. ບັດນີ້ປະຕູມາແລ້ວກໍຊິໄດ້ ໜ້າຈະຊິໄດ້ດຳເນີນເລີຍ ໃຫ້ອ້າຍນ້ອງເລີຍ ມາກໍ່ມາຫຍັງນັ້ນແຫຼະ. ໄປພີ່ນ້ອງ ໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງ ແລ້ວກະ ເພາະວ່າມື້ນີ້ທາງພີ່ນ້ອງເພິ່ນໃສ່ວຽກ ກໍຄືພີ່ນ້ອງທາງນ້ອງບອງ ພີ່ນ້ອງຂອງແມ່ເຖົ້າ ເພິ່ນໃສ່ວຽກ ນ້ອງບອງ ບໍ່ຕູນ ບໍ່ຮູ້ວ່າເພິ່ນໃຫ້ໄປໃສ. ແບບນີ້ແຫຼະພີ່ນ້ອງເນາະ ໃນເມື່ອເຮົາສ້າງຄອບສ້າງຄົວແນ່ນອນແຫຼະ ພາລະມັນຕ້ອງມາ ວຽກສ່ຳໃດສ່ຳໜຶ່ງກໍຕ້ອງມາ ມັນຕ້ອງຮອດເຮົາພີ່ນ້ອງເນາະ. ແຕ່ກີ້ນີ້ວຽກສ່ຳນີ້ນີ້ບໍ່ຮອດເຮົາ ດຽວນີ້ນີ້ສ່ຳໃດສ່ຳໜຶ່ງຄືວ່າຮອດແລ້ວເດ້. ພໍດີເພິ່ນໂທມາແຕ່ມື້ເຊົ້ານີ້ ເພິ່ນໃຫ້ ບໍ່ຮູ້ວ່າໃຫ້ໄປໃສ ແຕ່ບາງເທື່ອບໍ່ໄດ້ຖ່າຍຄລິບ ຖ້າສະດວກບ່າວທູນກໍຊິອັບເດດ ຖ້າບໍ່ສະດວກກໍບໍ່ໄດ້ຖ່າຍ ພໍໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ໄປ ໄປຫາກິນເຂົ້າກິນນ້ຳ. ນີ້ ກໍຖືວ່າ ວ່າແຕ່ຊອກຊາຍອີ່ຫຍັງ ພ້ອມເບິດແລ້ວບັດນີ້ພີ່ນ້ອງ ຍັງແຕ່ໂມ່ບໍ່ທັນໄດ້ພ້ອມ ໂມ່ຕົວຄົນປູນພີ່ນ້ອງເອີຍ. ແຕ່ຢູ່ບ້ານເຮົານີ້ມີຢູ່ ເພິ່ນໃຫ້ເຊົ່າ ແຕ່ຖ້າບ່າວທູນມີເງິນຢາກຊື້ເປັນຂອງເຈົ້າຂອງເລີຍ. ໂທ້ ງາມເດ້ເວີຍ ຫອມບົວກັບຜັກອີ່ຄູ ຫອມບົວຜັກອີ່ຄູນ້ອງບອງ. ຫອມບົວນີ້ແມ່ແລ້ວມາປູກຫອມບົວນີ້ ແຕ່ວ່າຜັກອີ່ຄູນີ້ນ້ອງບອງມາປູກ ປູກຫຼິ້ນໆ ແລ້ວຕອນແລກໆນີ້ ລາວກໍບໍ່ຄິດວ່າຊິງາມ ບໍ່ຄິດວ່າຊິງາມປານນີ້. ໄປ ນີ້ ດິນບລັອກ ດິນບລັອກຈາກສ່ຽວບ່າວອານົງ ຊິປານນີ້ເນາະ. ນີ້ກໍບັນຍາກາດຕອນເວັນພີ່ນ້ອງ ຈະບໍ່ມີຜູ້ໃດພີ່ນ້ອງຢູ່ນີ້ ແຕ່ບາງຄົນກໍອອກຮົ້ວອອກສວນພີ່ນ້ອງເອີຍ. ນີ້ມາເບິ່ງຂອງພໍ່ເຖົ້າອັນນີ້ ອັນນີ້ແມ່ນເພິ່ນກາເບ້ຍກາແຟເດີພີ່ນ້ອງເດີ. ນີ້ເພິ່ນກາເບ້ຍກາແຟໄປພຸ້ນ. ໂອ້ ເປັນພັນບໍ່ຈັກອັນນີ້ ໜ້າຈະແມ່ນເພິ່ນເຮັດຂາຍ ຄັນບໍ່ກໍເພິ່ນຈະເຮັດໄວ້ປູກເອງນັ້ນແຫຼະ. ແຕ່ຢູ່ບ້ານເຮົາສ່ວນນ້ອຍແລ້ວຊິມີເຮັດຂາຍ ເຮັດແບບປູກເອງ. ຖ້າຜູ້ໃດມີດິນກໍຄືໄດ້ປູກ ສະອອນຄົນມີດິນພີ່ນ້ອງເນາະ. ເຮົາຜູ້ບໍ່ມີດິນກໍມີແຕ່ເບິ່ງເພິ່ນ. ໄປ ຊິເວົ້າໜ້ອຍໜຶ່ງພີ່ນ້ອງ ຢູ່ນີ້ ຖ້າບ່າວຕູນມີງົບຕໍ່ໄປພີ່ນ້ອງ ຫຼັງຈາກເຮືອນແລ້ວກໍຢາກຈະເປີດຮ້ານຢູ່ນີ້ ນີ້ແຫຼະຮ້ານບ່າວຕູນຢູ່ນີ້. ຊື່ນີ້ແມ່ນຮ້ານ ອັນນີ້ແມ່ນເຮືອນ ຢູ່ນີ້ຮ້ານເລີຍ ຮ້ານຂາຍເຄື່ອງຂາຍຂອງ ອາດຈະເປັນສອງຫ້ອງແດ່ບໍ່ຈັ່ງຊີ້. ຖ້າມີເງິນກໍຢາກສົ່ງນ້ອງບອງໄປຮຽນ ແບບວ່າຮຽນເສີມສວຍບໍ່ຈັ່ງຊີ້ ຈັກເດືອນໜຶ່ງຈັ່ງຊີ້ ພໍໄດ້ເປີດຮ້ານເສີມສວຍຈັ່ງຊີ້ ໃຫ້ນ້ອງເພິ່ນໄດ້ຢູ່ເຮືອນຢູ່ຊານ ຢູ່ຮ້ານ ຖ້າໄດ້ຂາຍເຄື່ອງຂາຍຂອງໄດ໋ ອະນາຄົດຕໍ່ໄປພີ່ນ້ອງ ບ່າວຕູນຄິດວ່າແບບນັ້ນ. ແບບບໍ່ຢາກໃຫ້ນ້ອງເພິ່ນເຮັດວຽກ. ໂອເຄ ໄປພີ່ນ້ອງເອີຍ ເມືອກິນເຂົ້າ ຫາກິນເຂົ້າກິນນ້ຳກ່ອນ. ນີ້ ໂອ້ ທາງໜ້າກໍຢາກມືດຄຶ້ມແລ້ວພີ່ນ້ອງ. ກໍນີ້ ແບບວ່າເຫັນກ້ອນເມກສີດຳຈັ່ງຊີ້ ຢ້ານວ່າຝົນຊິຕົກແລ້ວມື້ແລງນີ້. ນີ້ ແຕ່ວ່າທາງນີ້ຢາກຈະແດດຢູ່ ໃນໂທລະສັບຈະເຫັນແຈ້ງເປັນກ້ອນເປັນກ້ອນ. ເອົາ ແລ້ວກະມີເລື່ອງພິເສດເລື່ອງໜຶ່ງພີ່ນ້ອງ ທີ່ບ່າວຕູນຢາກຈະ ບໍ່ເວົ້າບໍ່ໄດ້ພີ່ນ້ອງ ເລື່ອງນີ້ແບບວ່າ ບ່າວຕູນຮູ້ສຶກແບບ ຈົນຮູ້ສຶກບໍ່ດີເລີຍພີ່ນ້ອງ ຮູ້ສຶກບໍ່ດີເລີຍເລື່ອງ ຖ້າຄົນອື່ນ ຄົນທີ່ແບບວ່າຄົນອື່ນນັ້ນແຫຼະ ຄົນທີ່ແບບ FC ແບບທົ່ວໄປ ຜູ້ທີ່ເບິ່ງເຮົາຫັ້ນນະ ເຮົາກໍພໍເຂົ້າໃຈຢູ່ ບາງເທື່ອວ່າເພິ່ນບໍ່ມັກເຮົາ ເພິ່ນກໍແມ່ນແບບນັ້ນ. ແຕ່ອັນນີ້ຄົນທີ່ເຄີຍຊ່ອຍເຫຼືອເຮົາພີ່ນ້ອງ ຄົນທີ່ເຄີຍຊ່ອຍເຫຼືອເຮົາ ເຄີຍເອີ້ນເຮົາວ່າລູກ ແລ້ວກໍເຮົາກໍເອີ້ນເພິ່ນວ່າແມ່ຈັ່ງຊີ້ ແລ້ວກະຫຼາຍໆເທື່ອແລ້ວ ບ່າວຕູນເຫັນເພິ່ນມາຄອມເມັນໃນຊ່ອງຂອງທີມງານ ໂດຍສະເພາະໃນຊ່ອງຂອງບ່າວຝົນພີ່ນ້ອງ ເພິ່ນຈະມາຄອມເມັນໃນທາງລົບໆຫັ້ນນະ ໃນທາງທີ່ແບບວ່າເຮັດໃຫ້ຄົນອື່ນເບິ່ງແບບວ່າ ກະບ່າວຕູນຍອມຮັບວ່າບ່າວຕູນເປັນຄົນບໍ່ດີ ກະຍອມຮັບວ່າເປັນຄົນບໍ່ດີ ບ່າວຕູນນ້ອງບ້ອງ ຄືບ່າວຕູນກັບນ້ອງບ້ອງນີ້ ເຮົາຍອມຮັບວ່າເຮົາເປັນຄົນບໍ່ດີພີ່ນ້ອງເນາະ. ໃນເມື່ອເຮົາເປັນຄົນບໍ່ດີຢູ່ແລ້ວ ແລ້ວກະເພິ່ນມາເມັ້ນແບບນັ້ນ ແຮ່ງເປັນຄົນບໍ່ດີຕື່ມອີກພີ່ນ້ອງ. ກະຫຼາຍໆ ກະບາງຄົນກໍໜ້າຈະເຫັນຢູ່ວ່າຜູ້ໃດເປັນຄົນເມັ້ນແບບວ່າແນວນັ້ນຫັ້ນນະ. ຖ້າຄົນອື່ນເມັ້ນນີ້ ຄືຢ່າງບ່າວຕູນເວົ້ານະ ຄົນອື່ນເມັ້ນບ່າວຕູນບໍ່ວ່າເລີຍ ຄືຄົນທີ່ເຄີຍຊ່ອຍເຫຼືອເຮົາຫັ້ນນະ ຄົນທີ່ເຄີຍຊ່ອຍເຫຼືອເຮົາແລ້ວມາເມັ້ນ ແລະບ່າວຕູນຍັງບໍ່ເຂົ້າໃຈ ບ່າວຕູນຍັງບໍ່ເຂົ້າໃຈວ່າເພິ່ນໄປເມັ້ນເຮັດຫຍັງໃນຊ່ອງຂອງຄົນອື່ນ ແລະເປັນຫຍັງເພິ່ນຄືບໍ່ທັກຫາ ແບບວ່າບໍ່ແຊັດຫາບ່າວຕູນໂດຍຕົງເລີຍ ຫຼືວ່າແຊັດຫານ້ອງບ້ອງໂດຍຕົງເລີຍ ແບບຖ້າມີຫຍັງກໍມາເຄຍໃຈກັນ ມາເຄຍກັນເລີຍ. ບ່າວຕູນຍັງບໍ່ເຂົ້າໃຈ ບ່າວຕູນນ້ອງບ້ອງຍັງບໍ່ເຂົ້າໃຈເລີຍ ກໍປຶກສາກັນຢູ່ວ່າເປັນຫຍັງນໍ ແບບເພິ່ນຄືມາເມັ້ນແບບໃນຊ່ອງແບບນີ້ ໃນຊ່ອງຂອງທີມງານ ຖ້າມີບັນຫາຫຍັງຄືບໍ່ແຊັດຫາເຮົາສ່ວນໂຕ ແບບແຊັດຫາແບບຄືຈັ່ງຊີ້ ກໍແຊັດຫານ້ອງບ້ອງກໍໄດ້ ແຕ່ຕອນນີ້ບ່າວຕູນຍັງມີບັນຫາເລື່ອງເຟສບຸກຢູ່ ກໍແຊັດຫາເມຍເຮົາກໍໄດ້ ຖ້າມີບັນຫາຫຍັງຫັ້ນນະ. ແຕ່ກໍຍອມຮັບ ພໍ່ແມ່ພີ່ນ້ອງຜູ້ທີ່ເຂົ້າໃຈ ແລະກະຮັກເຄົາລົບນ້ອງບ້ອງບ່າວຕູນ ເພິ່ນກໍຈະຢູ່ຄຽງຂ້າງເຮົາ ກໍຂອບຄຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ ກໍຫຼາຍໆຄົນທີ່ຮັກ ແລະ ຮັກແພງບ່າວຕູນນ້ອງບ້ອງມາຕະຫຼອດພີ່ນ້ອງເນາະ. ກໍປະມານນັ້ນ ບ່າວຕູນກໍຖາມວ່າຢາກຮ້າຍບໍ່ ກໍບໍ່ໄດ້ຢາກຮ້າຍແຮງພີ່ນ້ອງ ກໍມີແຕ່ຢາກຕັ້ງຄຳຖາມຊື່ໆ ຢາກຕັ້ງຄຳຖາມວ່າ ຖ້າມີຫຍັງເປັນຫຍັງຄືບໍ່ແຊັດຫາໂດຍຕົງ ເປັນຫຍັງຕ້ອງຄອມເມັນແບບນັ້ນ ເຮັດໃຫ້ພໍ່ແມ່ພີ່ນ້ອງຜູ້ທີ່ຍັງບໍ່ຮູ້ຫຍັງເລີຍ ຈະເບິ່ງແບບວ່າບໍ່ດີຫຍັງຫັ້ນນະ ປະມານນັ້ນພີ່ນ້ອງ. ໄປ ແລ້ວກໍເລື່ອງເຟສບຸກພີ່ນ້ອງ ບໍ່ງຶດເລີຍ ບ່າວຕູນຢືນຢັນ ເອົາປຶ້ມສຳມະໂນຄົວໄປຢືນຢັນ ມັນເປັນແບບນັ້ນພີ່ນ້ອງ. ງຶດເລີຍ ເຮັດຄືຈັ່ງເຮົາໄດ້ເຮັດຜິດອີ່ຫຍັງຈັກຢ່າງແລ້ວ ແຕ່ເຮົາບໍ່ໄດ້ເຮັດຜິດ ບ່າວຕູນບໍ່ໄດ້ເຮັດຜິດຫຍັງ ຈື່ຢູ່ເຟສບຸກນັ້ນ ບ່າວຕູນບໍ່ໄດ້ເຮັດຜິດກົດອີ່ຫຍັງ ຈື່ຢູ່ພີ່ນ້ອງເນາະ. ໄປ ບັດນີ້ກໍໄປຫາກິນເຂົ້າກິນນ້ຳ ຫິວເຂົ້າຫິວນ້ຳແລ້ວພີ່ນ້ອງເອີຍ. ຕອນນີ້ເມຍກຳລັງແຕ່ງພາເຂົ້າ ແລ້ວແລ້ວບໍ່? ແລ້ວແລ້ວຂອງກິນ ໄປ ຊິກິນຢູ່ຫັ້ນບໍ່? ກິນຢູ່ເທິງກໍໄດ້ ມັນແຈ້ງເດ້. ພຸ້ນ ໂອ້ໂຈ້ໆ ຫຼານແລ່ນຕັດ ພຸ້ນ ເມຍຈະຢູ່ໃນເດີພີ່ນ້ອງເດີ. ສະບາຍດີແດ່. ໄດ້ ໄປພີ່ນ້ອງ ເບິ່ງ ມາເບິ່ງ ໄດ້ຫຍັງກິນນໍເຈ້ເຮົາກໍໄດ້. ໂອ້ໂຈ້ ຕົ້ມໝີ່ພີ່ນ້ອງ. ນ້ອງເຮັດເປັນແຕ່ຕົ້ມໝີ່ນັ້ນລະ. ໂອ້ຍ ອັນອື່ນກໍເປັນຄືກັນ ຕ່າງແຕ່ວ່າເຮົາບໍ່ໄດ້ຊື່ ໆ. ບໍ່ເປັນ. ເປັນ. ຕົ້ມໝີ່ກໍກິນໄດ້ຄືກັນ ອ້າຍກໍມັກກິນຄືກັນຕົ້ມໝີ່. ສະໄໝຮຽນແຕ່ກີ້ນີ້ ນີ້ແຫຼະອາຫານຫຼັກຂອງຊີວິດນັກສຶກສາ ທີ່ຢູ່ຫໍພັກ ຫຼືວ່າຫໍແຖວ ທີ່ແບບລາຍໄດ້ ບໍ່ມີລາຍໄດ້ຫັ້ນນະ ວ່າຊັ້ນຊະ. ກິນຊ່ຳທີ່ເຮົາອີ່ມບໍ່ພໍ. ແມ່ນ ກິນຕົ້ມໝີ່ນີ້ກິນເພື່ອຢູ່ຊື່ເດ້ ກິນເພື່ອຢູ່ ກິນເພື່ອຢູ່ໄດ້ຫັ້ນນະ. ນີ້ ປາດ ໝີ່ອີ່ຫຍັງນັ້ນນີ້? ບໍ່ຮູ້ ບໍ່ເຄີຍຊື້ຄືກັນ. ລົດຊາດເປັນແນວໃດ? ສົ້ມໆ ຫວານໆ ບໍ່? ແມ່ນ. ເອົາ ພີ່ນ້ອງເອີຍ ໃນ ບໍ່ຕູນນີ້ເວົ້າແລ້ວ ເມື່ອກີ້ນີ້ບໍ່ຕູນມີຄວາມຄິດແນວໃດ ແຕ່ຊິຖາມເມຍບັດນີ້ ເອົາເບິ່ງ ເລື່ອງທີ່ເຫັນຄົນມາຄອມເມັນໃນຄລິບຂອງບ່າວຝົນ ສຳລັບນ້ອງບ້ອງ ຄິດເຫັນແນວໃດ? ຄອມເມັນແນວໃດ? ເອົ້າ ກໍເຮົາອ່ານຕອນນັ້ນເດ້ ເຮົາອ່ານມື້ວານບໍ່? ມື້ວານມື້ຊືນນັ້ນແຫຼະ. ສຳລັບນ້ອງ ນ້ອງຄິດວ່າແນວໃດ ຄອມເມັນແບບນັ້ນ? ບໍ່ ເຮັດຫຍັງ? ຈັກໜ້ອຍກ່ອນ ກິນເຂົ້າຈຶ່ງເວົ້າ. ເອີ ຊິກິນເຂົ້າເນາະ ມາ. ຮູ້ລະ ເມຍຄິດຫຼາຍ ຢ້ານກິນເຂົ້າບໍ່ແຊບ. ເອົາ ຕັກໃຫ້ຫຼານພີ່ນ້ອງເອີຍ. ເອົາ ພີ່ນ້ອງມາເດີ ກິນເຂົ້າເດີ ກິນເຂົ້າເດີ. ກິນເຂົ້າ ເຈົ້າ ບໍ່ໄດ້ມີຫຍັງກິນພີ່ນ້ອງເນາະ ກະຂອງກິນຂອງຢາກກະຈະປະມານນີ້ແຫຼະ. ປະມານນີ້ເດີ ຂອງກິນເດີນີ້. ຂອບບຸນຂອບຄຸນຫຼາຍໆ. ເອົາ ກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ມາເດີພີ່ນ້ອງ. ໝີ່ ກິນໝີ່ພີ່ນ້ອງເອີຍ. ໂອເຄ. ເປັນຕົ້ມໝີ່. ອະລ່ອຍ ອະລ່ອຍສຸດໆ. ສີມື ສີມືເມຍອະລ່ອຍເດີ. ເປັນແນວໃດ ແຊບບໍ່? ແຊບ. ບໍ່ແຊບກໍວ່າແຊບເນາະ. ແຊບສຸດແລ້ວ. ແຊບແລ້ວກໍຢ່າເວົ້າຊື່. ເອົາມາພີ່ນ້ອງ ກິນເຂົ້າເດີ. ຈົກໃຫ້ອັນໄປນີ້ກໍໄດ້. ພໍດີຕອນແລງນີ້ເຂົາມາສົ່ງວົງກົບປະຕູ ອ້າຍໂທຫາແລ້ວ. ໄດ້ແບ່ງຢູ່ບໍ່? ນີ້ ກິນໝົດບໍ່? ກິນໝົດແຕ່ເມັດດຽວ. ອ້າຍກິນໝີ່. ກິນເຂົ້າຫຼານອົງ. ນີ້ເດ້. ແຊບ. ກິນເຂົ້ານີ້ແລ້ວກະຊິໄປວຽກຕໍ່ ສອງຄົນນີ້ພີ່ນ້ອງ ໄປວຽກກັນ ພີ່ນ້ອງຂອງແມ່ເຖົ້າ ບໍ່ຮູ້ວ່າເພິ່ນໃຫ້ໄປໃສ. ເພິ່ນໂທຫາແລ້ວກະບອກໃຫ້ໄປ ໄປຊ່ວຍວຽກຈັກຢ່າງນີ້ແຫຼະ ແຕ່ບໍ່ຮູ້ວ່າວຽກຫຍັງ. ຄັນຖ່າຍໄດ້ກໍຊິຖ່າຍ ກໍຊິບໍ່ໄດ້ດອກ ຄິດວ່າ. ກິນຕົ້ມໝີ່ໃສ່ມະເຂືອ. ເຈົ້າມັກແມ່ນບໍ່? ບໍ່ໄດ້ມັກ ແຕ່ວ່າມັນເປັນ. ເຈົ້າມັກທຳມະຊາດແມ່ນບໍ່? ຢູ່ເຮືອນອ້າຍນີ້ກິນໝີ່ ແຕ່ວ່າຫັ້ນຫຼູເດ້. ເຮືອນນ້ອງຄືກັນ. ອາຫານຫຼູໄດ້ກິນ ແບບວ່າຈັ່ງຊີ້ພີ່ນ້ອງນະ ຢູ່ບ້ານເຮົາ ອາຫານຊິແຊບສ່ຳໃດກໍຢ່າ ຄັນແມ່ນອາຫານທີ່ຈະຫາເອງຈາກທຳມະຊາດ ນັ້ນຄືທຳມະຊາດຂອງມັນ ທຳມະຊາດຂອງບ້ານເຮົາ ເພາະວ່າປົກກະຕິຢູ່ແລ້ວ ສຳລັບອາຫານນີ້ມັນຈະຫາຈາກທຳມະຊາດ ນ້ອຍນັກຈະໄດ້ຊື້. ແຕ່ຖ້າມື້ໃດມື້ໜຶ່ງເຈົ້າໄດ້ຊື້ ເຈົ້າຊື້ 1000 ກີບ 2000 3000 ຫຼື 5000 ກໍຢ່າ ຖ້າແມ່ນເຈົ້າຊື້ ນັ້ນຈະໝາຍເຖິງວ່າເຈົ້າໄດ້ກິນອາຫານຫຼູແລ້ວ ເພາະວ່າເປັນອາຫານທີ່ເຈົ້າຊື້. ເຂົ້າໃຈບໍ່ຄວາມໝາຍອ້າຍເວົ້າ? ນັ້ນ. ເດີ ໝາກເຜັດ. ເວົ້າກັບໄປກັບມາເນາະພີ່ນ້ອງເນາະ ເວົ້າເລື່ອງອາວມື້ວານນີ້ ເລື່ອງອາວມື້ວານນີ້. ຄັນຖາມວ່າເຮັດແບບນັ້ນ ເພິ່ນຊິດີບໍ່? ກໍບໍ່ດີ ແຕ່ວ່າມັນດີຕໍ່ໃຈ ດີຕໍ່ໃຈສຳລັບຍາດພີ່ນ້ອງ ພີ່ນ້ອງ. ຄັນສົມມຸດເຮົາບໍ່ເຮັດແບບນັ້ນ ເກີດເພິ່ນຕາຍໄປ ສົມມຸດວ່າເດີ ສົມມຸດວ່າເພິ່ນບໍ່ຢູ່ ຍາດພີ່ນ້ອງ ຫຼືວ່າໂຕເຮົາສອງຄົນນີ້ຈະຮູ້ສຶກຜິດ. ແມ່ນ. ຈະຮູ້ສຶກຜິດຢູ່ໃນໃຈວ່າ ເອີ ເປັນຍ້ອນເຮົາບໍ່ນະ ແນວນັ້ນ ແບບນັ້ນ ກໍເລີຍເຮັດແບບນັ້ນຊະ ເຮັດໃຫ້ເຮົາຮູ້ສຶກສະບາຍໃຈທັງສອງຝ່າຍ. ແຕ່ຄັນຖາມວ່າ ຖາມບ່າວຕູນ ບ່າວຕູນຄິດຫຼາຍບໍ່ ຫຼືແບບນັ້ນ? ບໍ່ ບ່າວຕູນບໍ່ໄດ້ໂທດ ບໍ່ໄດ້ໂທດຍ້ອນແບບນັ້ນ ເພາະວ່າເຮົາກໍເຫັນຊັດເຈນແລ້ວວ່າມັນຈະຊິແມ່ນນຳພະຍາດມັນຢູ່ແຫຼະ. ອາດຈະເປັນພະຍາດເນາະ ແລ້ວອາມະພາດ. ອີ່ມເດ້. ອີ່ມໄວແທ້. ມັນອີ່ມເບິດແລ້ວ. ມີແຕ່ສອງຫໍ່. ຫຼານບ່າວຕູນນີ້ ຜູ້ຍິງຫັ້ນ ຜູ້ທີ່ມັກເຂົ້າກ້ອງນຳນ້ອງບ້ອງຫັ້ນ ນັບແຕ່ໄດ້ເຄື່ອງ ບໍ່ຍອມຖ່າຍຄລິບນຳເລີຍ ງຶດຄືກັນ. ແລ້ວວ່າພໍ່ແມ່ບໍ່ໃຫ້ຖ່າຍ ຫຼືວ່າຈັ່ງໃດ? ບໍ່ແມ່ນ. ແລ້ວເພິ່ນລືມໂຕແລ້ວບໍ່ ເຫັນວ່າດັງກະ ບໍ່ແມ່ນພໍ່ແມ່ ຄືມື້ນັ້ນນ້ອງກໍຊວນຢູ່ໄປເປັນໝູ່ ແຕ່ວ່າພໍ່ແມ່ເພິ່ນກໍບອກວ່າໄປເປັນໝູ່ນຳ ເພິ່ນວ່າບໍ່ ຄ້ານ. ເພິ່ນວ່າຂີ້ຄ້ານເນາະ ໄດ້ເຄື່ອງແລ້ວເດ້. ໂອ້ຍເນາະ. ໂອເຄ ບັດນີ້ກະພໍດີມື້ກີ້ນີ້ນ້ອງບອງວ່າກິນເຂົ້າກ່ອນຊິອອກເດີນແຫຼະເນາະ ວ່າຈັ່ງຊັ້ນກະຊິຈັ່ງໃດກະຊິຖາມ. ຄຳຖາມມີຢູ່ວ່າແບບນີ້ເດີນ້ອງບອງເດີ ຟັງ. ນ້ອງຄິດເຫັນແນວໃດກັບຄອມເມັນທີ່ແບບ ຊິໃຊ້ຄຳວ່າຮູ້ຈັກ ຄົນຮູ້ຈັກກະແມ່ນ ຄົນຮູ້ຈັກຫັ້ນແຫຼະ ກະແມ່ໆ ຄົນທີ່ເຮົາເຄີຍຮູ້ຈັກຫັ້ນແຫຼະ ແບບຖ້າເພິ່ນເມັ້ນເທື່ອດຽວນີ້ກະບໍ່ເປັນຫຍັງ ອັນນີ້ກະເພິ່ນເມັ້ນກະເກືອບທຸກຄລິບຂອງບ່າວຝົນ ເພິ່ນມັກເມັ້ນແບບ ມັກຈະສື່ເຖິງເຮົາຫັ້ນນະ ເວລາເຮົາໄປອ່ານປຸບແລ້ວມັນຈະສື່ເຖິງເຮົາຫັ້ນນະ ເຮົາຮູ້ວ່າ ເອີ ເມັ້ນອັນນີ້ມັນແປວ່າເພິ່ນຈະພະຍາຍາມສື່ເຖິງເຮົາສອງຄົນ ແບບເມັ້ນແບບຄ່ອນຂ້າງວ່າ ມັນກະຄ່ອນຂ້າງວ່າບໍ່ດີຫັ້ນແຫຼະ ເຮົາຮູ້ສຶກວ່າມັນບໍ່ດີຕໍ່ເຮົາຫັ້ນນະ ຮູ້ສຶກວ່າແບບ ຊິວ່າຈັ່ງໃດ ມັນເປັນ ເຂົາເອີ້ນວ່າ ຖ້າເມັ້ນແບບນັ້ນ ມັນເປັນປາກົດການຫຍໍ້ທໍ້ ເຂົາເອີ້ນ ເຮັດໃຫ້ເຮົາທໍ້ຖອຍ. ສຳລັບນ້ອງ ນ້ອງຄິດເຫັນແນວໃດທີ່ແບບວ່າ ນັ້ນແຫຼະ ທາງແມ່ໆເພິ່ນມາເມັ້ນແບບນັ້ນ? ແຕ່ວ່າຖ້າຖາມສຳລັບນ້ອງກະ ໂດຍ ຕອນອ່ານເມັ້ນກະຮູ້ສຶກທໍ້ແດ່ ແຕ່ກະຢູ່ໄປຢູ່ມາກະ ດຽວໆ ໄມອ້າຍຢູ່ພຸ້ນ ຢູ່ໄປຢູ່ມາກະ ເຖິງວ່າເຂົາຊິເມັ້ນຈັ່ງໃດກໍຕາມ ມີແຕ່ວ່າເຮົາສູ້ຢ່າງດຽວ. ມັນກະ ສຳລັບນ້ອງກະບໍ່ໄດ້ຊີຣຽສຫຍັງຫຼາຍ ເພາະວ່າການເມັ້ນແບບນັ້ນ FC ກໍຄື FC ທົ່ວໄປກະມີຄົນເຂົາຄອມເມັ້ນຄືກັນ ແຕ່ວ່າອັນນັ້ນມັນບໍ່ແມ່ນທີ່ຄົນທີ່ເຮົາຮູ້ຈັກ. ແຕ່ວ່າອັນນີ້ເປັນຄົນທີ່ແບບເຮົາຮູ້ຈັກແດ່. ອໍ ເພິ່ນເຄີຍຊ່ອຍເຫຼືອເຮົາ. ໂດຍ ເພິ່ນເຄີຍເຂົ້າມາຊ່ວຍເຫຼືອເຮົາ ແຕ່ວ່າເຂົາມາເມັ້ນຈັ່ງຊັ້ນ. ແຕ່ວ່າຖ້າຖາມມີຄວາມຮູ້ສຶກແບບທໍ້ບໍ່ ມັນກະມີ ແຕ່ກະນ້ອງກະຕອນນີ້ກະບໍ່ໄດ້ຖືສາຫຍັງຫຼາຍ. ມີຄົນຮັກມັນກໍຕ້ອງມີຄົນຊັງ. ແຕ່ວ່າເຮົາກໍບໍ່ໄດ້ວ່າຕົວເອງດີໝົດເທົ່ານັ້ນແຫຼະ. ແບບວ່າເຮົາບໍ່ໄດ້ວ່າຕົວເອງດີ ເຮົາກໍຍອມຮັບວ່າເຮົາຊົ່ວ. ແມ່ນ. ເທົ່ານັ້ນເນາະ ພີ່ນ້ອງເນາະ. ແຕ່ສຳລັບບ່າວຕູນນີ້ ສຳລັບອ້າຍເດ້ ສຳລັບອ້າຍນີ້ ຄັນຖາມແບບ ນອກຈາກແບບນັ້ນແລ້ວ ອ້າຍຮູ້ສຶກແນວໃດອີກ? ອ້າຍຮູ້ສຶກວ່າສິ່ງຂອງທີ່ເຮົາເຄີຍຮັບມາ ສິ່ງຂອງທີ່ເຮົາເຄີຍຮັບນຳເພິ່ນມາ ແລ້ວເພິ່ນມາເຮັດແບບນັ້ນ ໃຊ້ກໍແບບບໍ່ມ່ວນ ນັ້ນນະ. ເອົາ ປະມານນັ້ນເດີພີ່ນ້ອງເດີ ແລ້ວກໍຢ່າລະ ບໍ່ຕ້ອງດຣາມາພີ່ນ້ອງເນາະ. ອັນນີ້ກໍຄືມາເວົ້າມານັ້ນມາວ່າຊື່ໆ ພີ່ນ້ອງ. ກະຈັ່ງໃດກໍຮັກແພງກັນຄືເກົ່ານັ້ນລະພີ່ນ້ອງເນາະ. ກະບໍ່ວ່າຈະຢູ່ໃສ ບໍ່ວ່າແຕ່ໃຜ ກະຮັກແພງກັນຄືເກົ່າ. ໄປພີ່ນ້ອງ ກິນເຂົ້າກິນນ້ຳແລ້ວກໍຊິໄດ້ເດີນທາງພີ່ນ້ອງ ໄປຫາທາງແມ່ເຖົ້າ ໄປຖາມແມ່ເຖົ້າເພິ່ນວ່າຊິໃຫ້ໄປທາງໃດມື້ນີ້. ຖ້າສະດວກກໍຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຖ້າບໍ່ສະດວກກໍບໍ່ໄດ້ຖ່າຍພີ່ນ້ອງ. ກໍມີແຕ່ວ່າເຈີກັນມື້ແລງ. ບາງເທື່ອວ່າຄັນວຽກແລ້ວໄວກໍເຈີກັນເດີ ເຮືອນນ້ອງອຳພອນພີ່ນ້ອງ ຊິໄປຢາມເຮືອນນ້ອງອຳພອນ. ຢ່າລືມຄອມເມັນມາໃຫ້ນ້ອງອຳພອນເພິ່ນຮ້ອງເພງຫຍັງ ມື້ນີ້ບໍ່? ໂດຍ ຫຼັງຈາກເຮົາໄປພຸ້ນ ໄປຮັບຈ້າງເດີ. ບາງເທື່ອວ່າຫຍັງເດ້ ກໍໂທຫາຈັກໜ້ອຍ. ນ້ອງເຫັນໂນດນັ້ນ ມື້ນີ້ໄປຮັບຈ້າງ. ອໍ ແມ່ນບໍ່? ແມ່ນ. ບໍ່ເປັນຫຍັງຊັ້ນ ດຽວ ແຕ່ກໍເລີກໄວຢູ່ດອກ 5 ໂມງນີ້ແມ່ນເຂົາເລີກເລີຍ 5 ໂມງ. 5 ໂມງເລີກບໍ່? ໂດຍ. ເອົາໆ ບໍ່ເປັນຫຍັງຊັ້ນ. ໂອເຄ ເຈີກັນພີ່ນ້ອງ. ກະສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ກະກ່ອນອື່ນໝົດກະຂໍຂອບຄຸນເດີຜູ້ໃຫຍ່ໃຈບຸນ ແລະ FC ທີ່ເຄົາລົບຮັກ ແລະ FC ທີ່ເຄົາລົບຮັກເບິດທຸກໆທ່ານ ທີ່ເບິ່ງຄລິບບ່າວຕູນນ້ອງບອງມາຕະຫຼອດ ຕັ້ງແຕ່ຕອນນັ້ນຈົນຮອດຕອນນີ້ ທີ່ຊ່ວຍຕຳໜິຕິຊົມໃຫ້ບ່າວຕູນນ້ອງບອງເຮັດຄລິບດີຂຶ້ນເລື້ອຍໆ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີທຸກຄົນ. ສາທຸ. ໄປ ເຈີກັນຄລິບຕໍ່ໄປ. ຄລິບນີ້ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ໄປ ໂອ້.